ໃນປັດຈຸບັນ ການຄ້າຊາຍແດນລະຫວ່າງລາວ ແລະ ໄທ ຖືວ່າຄຶກຄື້ນຫຼາຍສົມຄວນ, ເນື່ອງຈາກວ່າຊາວລາວຂອງເຮົາໄດ້ຂົນເຄື່ອງປ່າຂອງດົງໄປຂາຍທີ່ປະເທດໄທ ແລະ ຮັບເງິນບາດເປັນກອບເປັນກຳ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຄ້າຊາຍແດນລະຫວ່າງລາວ ແລະ ໄທເນາະ, ເຊິ່ງວ່າໃນປັດຈຸບັນເຮົາເອງກໍໜ້າຈະໄດ້ເຫັນພາບຕ່າງໆ ທີ່ວ່າເກີດຂຶ້ນຕາມໂລກໂຊຊຽວ, ໂດຍສະເພາະພາບຄົນລາວທີ່ແບກເຄື່ອງຂອງຂາຍທີ່ວ່າອີລຸງຕຸງນັງ ຂຶ້ນຕາຝັ່ງຂອງທີ່ຈະຂ້າມໄປຂາຍທີ່ຕະຫຼາດນັດໃນປະເທດໄທເນາະ, ເຊິ່ງວ່າຕອນນີ້ກໍຖືວ່າຄົນລາວເຮົາມີລາຍໄດ້ຈາກການຂາຍເຄື່ອງປ່າຂອງດົງ, ໂດຍສະເພາະການຂາຍໃນຕະຫຼາດນັດຂອງປະເທດໄທ. ຊ່ວງນີ້ໜ້າຈະເຫັນພາບທີ່ອອກມາຫຼາຍເນາະ, ໂດຍສະເພາະຕະຫຼາດນີ້ທີ່ວ່າມັນເປີດແຕ່ວັນເສົາວັນທິດ ຫຼືວ່າເປີດໜຶ່ງອາທິດໜຶ່ງຄັ້ງວ່າຊີ້ນະ ຕາມຕາຝັ່ງຂອງທາງຝັ່ງໄທ, ເຊິ່ງວ່າຄົນລາວເຮົາກໍຈະມາແລກປ່ຽນສິນຄ້າກັນເນາະກັບຄົນໄທ ແລະ ກໍຄົນລາວຈະຂົນສິນຄ້າຂ້າມຂອງຜ່ານເຮືອຫາງຍາວເນາະ, ກໍຄືຈະບໍ່ໄດ້ຂ້າມໄປແບບຕາມສະພານ ຫຼືວ່າຕາມຂົວຕ່າງໆດອກ, ຈະຂ້າມດ້ວຍເຮືອຫາງຍາວ, ເຊິ່ງຈະເຫັນສະພາບອີລຸງຕຸງນັງ ຄືເຮົາວ່າແຫຼະ, ຂົນເຄື່ອງຂົນຂອງຂຶ້ນຕາຝັ່ງຂອງນີ້ອີຫຼັກອີເຫຼືອເນາະ, ແຕ່ວ່າກະເບິ່ງບັນຍາກາດກະຄັກໄປແນວໜຶ່ງ, ມັນຫຼາຍຄົນເນາະ, ເພາະວ່າເຂົາໄປນີ້ ເວລາໄປນີ້ໄປເຮືອລຳໃຫຍ່ເນາະ, ແລ້ວກະຂົນເຄື່ອງຂົນຂອງຂອງໃຜຂອງມັນຂຶ້ນໄປ, ບໍ່ມີຜູ້ໃດຊ່ວຍໃຜ. ຕະຫຼາດນັດທີ່ຫຼາຍຄົນອາດຈະຮູ້ຈັກກັນເປັນຢ່າງດີເນາະ ທີ່ວ່າຊື່ດັງໆ ແລ້ວກໍເຫັນຕາມໂຊຊຽວຕ່າງໆ ສ່ວນໃຫຍ່ກໍຈະເປັນຕະຫຼາດນັດທ່າອຸເທນເນາະ, ເຊິ່ງວ່າອັນນີ້ເປັນຕະຫຼາດນັດທີ່ຄົນລາວໄປຂາຍເຄື່ອງໜ້າຈະຫຼາຍທີ່ສຸດແລ້ວເນາະ. ຕໍ່ມາກໍຄືຕະຫຼາດນັດໄທລາວແຫ່ງຕ່າງໆ ຕາມຈັງຫວັດຕ່າງໆ ກໍຄືຕະຫຼາດນັດໄທລາວບ້ານນາດ ຫຼືວ່າຕະຫຼາດນັດໄທລາວອຳເພີທາດພະນົມ ເປັນຕົ້ນແບບນີ້ເນາະ, ກໍຄືມີຄົນລາວໄປຂາຍສິນຄ້າຢູ່ໃນຕະຫຼາດນັດເຫຼົ່ານີ້ຫຼາຍສົມຄວນເນາະ, ກໍຄືມັນຂາຍໄດ້ໄວ. ຕະຫຼາດນັດນີ້ມັນຈະເປີດໜຶ່ງອາທິດໜຶ່ງຄັ້ງແບບນີ້ ກໍຈະເຮັດໃຫ້ເຂົາກັກຕຸນສິນຄ້າ ແລ້ວກໍໄປຂາຍເທື່ອດຽວເນາະ. ເຊິ່ງວ່າສິນຄ້າທີ່ຄົນລາວນິຍົມເອົາໄປຂາຍໃນຕະຫຼາດນັດໃນປະເທດໄທ ແນ່ນອນເນາະ ບ້ານເຮົາກໍຄືເປັນເຄື່ອງປ່າຂອງດົງ, ສ່ວນໃຫຍ່ກໍຈະເປັນເຄື່ອງປ່າຂອງດົງທີ່ວ່າຊາວບ້ານຫາໄດ້ເອງ ໂດຍທີ່ວ່າຫາຕາມປ່າຕາມດົງ ຕາມທຳມະຊາດ ໄຮ່ນາຕາກ້າແບບນີ້ ກໍເອົາໄປຂາຍທີ່ປະເທດໄທ ໄດ້ຮັບຄວາມນິຍົມຫຼາຍ. ຊ່ວງນີ້ລະດູຝົນເນາະ ຂອງກິນຕາມທຳມະຊາດກໍຫາງ່າຍແດ່ ແລ້ວກໍມີຫຼາກຫຼາຍ ບໍ່ວ່າຈະເປັນເຫັດເປັນໜໍ່ໄມ້ຫຍັງຕ່າງໆ ກໍຖືວ່າຫຼາຍເນາະ, ເປັນຕົ້ນກໍພວກພືດຜັກຕ່າງໆ ພວກເຫັດປ່າ ຕອນນີ້ຖືວ່າອອກຫຼາຍ ເຫັດປວກ ເຫັດເຜິ້ງ ເຫັດຫຍັງຕ່າງໆ ຖືວ່າຫຼາຍ ແລ້ວກໍໜໍ່ໄມ້ກໍອອກຫຼາຍຍາມນີ້ ເນື່ອງຈາກວ່າຝົນຕົກ ພວກຫວາຍ ພວກພືດຜັກຕ່າງໆເນາະ ຫຼາຍ ຖືວ່າເອົາໄປຂາຍຢູ່ໃນປະເທດໄທ ໄດ້ຮັບຄວາມນິຍົມ ເພາະວ່າມັນເປັນຂອງປ່າ, ລວມທັງສັດຕາມທຳມະຊາດ ບໍ່ວ່າຈະເປັນປູເປັນປາ ກົບ ຂຽດ ອຽນ ແລ້ວກໍແມງໄມ້ຕ່າງໆ ພວກເຜິ້ງ ພວກຕໍ່ແບບນີ້ ເຂົາເຈົ້າກໍເອົາໄປຂາຍຫຼາຍໃນປະເທດໄທເນາະ. ເຊິ່ງວ່າສິນຄ້າບ້ານໆຈາກລາວນີ້ເປັນທີ່ຕ້ອງການຫຼາຍສຳລັບຊາວໄທອີສານ. ຍ້ອນຫຍັງ? ຍ້ອນວ່າໃນບ້ານເຂົານີ້ມັນຄ່ອນຂ້າງທີ່ຈະຫາຍາກ ແລະກະສິນຄ້າຈາກລາວນີ້ເປັນສິນຄ້າທີ່ຫາໄດ້ຕາມທຳມະຊາດແທ້ໆ ບໍ່ແມ່ນວ່າເອົາກົບລ້ຽງໄປຂາຍວ່າກົບນາວ່າຊີ້ ບໍ່ແມ່ນເນາະ, ກໍຄືເປັນກົບຈາກທຳມະຊາດແທ້ໆ ແບບອໍແກນິກ 100% ເນາະ, ກໍຄືຈັບຕາມທຳມະຊາດ. ເຊິ່ງໃນໄທໃນປັດຈຸບັນນີ້ຫາກິນໄດ້ຍາກແລ້ວ ເຄື່ອງປ່າຂອງດົງແບບທີ່ບ້ານເຮົາມີໃນປັດຈຸບັນ ເນື່ອງຈາກວ່າບ້ານເຂົາມັນມີຄວາມຈະເລີນຫຼາຍ, ສະນັ້ນຈຶ່ງເຮັດໃຫ້ການທຳມາຫາກິນແບບດັ້ງເດີມຄ່ອນຂ້າງທີ່ຈະເລືອນຫາຍໄປ ແລະກະຫາໄດ້ຍາກຂຶ້ນ, ບວກກັບການເຮັດການກະເສດແບບໃໝ່ ມັນກະສົ່ງຜົນຕໍ່ກັບເລື່ອງຂອງການຈະເລີນເຕີບໂຕຂອງສັດນ້ຳສັດປ່າ ຫຼືວ່າສັດທີ່ຢູ່ຕາມທຳມະຊາດ. ຄືປ່າໃນລາວນີ້ຍັງອຸດົມສົມບູນກວ່າໄທຫຼາຍເນາະ, ບ້ານເຮົານີ້ຍັງມີພື້ນທີ່ສີຂຽວຄ່ອນຂ້າງທີ່ຈະຫຼາຍ ໂດຍສະເພາະແຄມຂອງເນາະ, ປ່ານີ້ອຸດົມສົມບູນ ແລະກະຂອງປ່າກໍເລີຍວ່າຫາງ່າຍກວ່າ ແລະກະຫາໄດ້ອິດສະຫຼະກວ່າໃນປະເທດໄທ. ເຊິ່ງວ່າໃນປະເທດໄທເຮົາຍັງເຫັນຂໍ້ຈຳກັດໃນເລື່ອງຂອງການຫາເຫັດຫາໜໍ່ໄມ້ຕາມປ່າສະຫງວນ ຫຼືວ່າຫຍັງຕ່າງໆ ກໍບໍ່ສາມາດທີ່ຈະຫາໄດ້. ແຕ່ໃນລາວເຮົາສ່ວນໃຫຍ່ຖ້າເປັນຂອງປ່າ ເຄື່ອງປ່າຂອງດົງທົ່ວໄປສາມາດທີ່ຈະຫາໄດ້, ແມ້ແຕ່ປ່າສະຫງວນເຂົາເຈົ້າກໍເຂົ້າໄປຫາເນາະ, ແຕ່ວ່າການຕັດໄມ້ຫຍັງນີ້ກໍຍັງບໍ່ໄດ້ເນາະ. ແຕ່ວ່າສຳລັບຂອງຢູ່ຂອງກິນຂອງປ່າຂອງດົງແບບນີ້ ສາມາດທີ່ຈະຫາໄດ້, ຍົກເວັ້ນພວກສັດ ຫຼືວ່າຕັດໄມ້ແບບນີ້ກໍຈະບໍ່ໄດ້ເນາະ. ສຳລັບບ້ານເຮົານີ້ກໍຈະສະດວກສະບາຍໃນເລື່ອງນີ້ແດ່, ແຕ່ວ່າຢູ່ໄທເຂົາເຈົ້າກໍຈະລຳບາກ. ເຮົາກໍຈະເຫັນຕາມໂຊຊຽວຕ່າງໆ ທີ່ວ່າເຈົ້າໜ້າທີ່ບໍ່ໃຫ້ເຂົ້າໄປເກັບເຫັດ ຫຼືວ່າເຂົ້າໄປຫັກໜໍ່ໄມ້ແບບນີ້ ເພາະວ່າມັນເປັນເຂດສະຫງວນເນາະ. ແຕ່ວ່າຊ່ວງຫຼັງໆມານີ້ ປູປາກໍເລີ່ມຫາຍາກແດ່ ສຳລັບຢູ່ລາວເຮົາມັນກໍບໍ່ໄດ້ງ່າຍຄືກັບເມື່ອກ່ອນເນາະ, ເພາະວ່າໃນປັດຈຸບັນກໍຄືເຮົາວ່າແຫຼະ ດ້ວຍການເຮັດກະເສດ ຫຼືວ່າກະສິກຳແບບໃໝ່ ມີການໃຊ້ພວກເຄື່ອງຈັກເຂົ້າມາເຮັດເລື່ອງຂອງການກະເສດ ຫຼືບໍ່ກະໃສ່ພວກປຸ໋ຍເຄມີຕ່າງໆ ມັນຫຼາຍເກີນໄປ ຫຼືບໍ່ກະພວກຢາຂ້າແມງໄມ້ ຢາຂ້າຫຍ້າແບບນີ້ ກໍຈະເປັນອັນຕະລາຍຕໍ່ສັດນ້ຳເນາະ ທີ່ວ່າຢູ່ຕາມທົ່ງໄຮ່ທົ່ງນາ ບໍ່ວ່າຈະເປັນປູເປັນປາ ເປັນກົບເປັນຂຽດ ການຈະເລີນເຕີບໂຕ ຫຼືວ່າການຈະເລີນພັນຂອງສັດເຫຼົ່ານີ້ມັນເລີຍຍາກເນາະ ເພາະວ່າມັນມີສານເຄມີຕ່າງໆ ມັນບໍ່ເໝາະແກ່ການຈະເລີນເຕີບໂຕ. ບາງທີໄຂ່ອອກມາແລ້ວເນາະ ໄປຖືກສານເຄມີຕ່າງໆ ກໍເຮັດໃຫ້ໄຂ່ບໍ່ສາມາດທີ່ຈະຟັກໂຕອອກມາໄດ້, ຈຶ່ງເຮັດໃຫ້ການຂະຫຍາຍພັນເປັນເລື່ອງຍາກ, ຈຶ່ງເຮັດໃຫ້ການຫາສັດ ນຳສັດປ່າທີ່ວ່າຢູ່ນຳທົ່ງໄຮ່ທົ່ງນາ ດຽວນີ້ມັນຄ່ອນຂ້າງທີ່ຈະຍາກເນາະ. ເຮັດນາໃສ່ປຸຍນີ້ກໍບໍ່ດີປານໃດ, ເຮັດຢາຂ້າຫຍ້າກໍບໍ່ດີຢູ່ແລ້ວ. ຫຼາຍຄົນກໍຮູ້ ໂດຍສະເພາະຢາຂ້າແມງໄມ້ເປັນອັນຕະລາຍຕໍ່ສັດທີ່ວ່າຢູ່ຕາມທົ່ງໄຮ່ທົ່ງນາເນາະ. ພວກປູປາກົບຂຽດມັນກໍບໍ່ຄ່ອຍຈະເລີນພັນປານໃດເນາະ. ອັນນີ້ຫາຍາກຂຶ້ນນັບມື້ແລ້ວ, ແຕ່ວ່າກໍຍັງພໍມີຢູ່ສຳລັບບ້ານເຮົາ. ແລະ ຊ່ວງນີ້ຄົນລາວເນາະ ແຖບຊາຍແດນກຳລັງເນາະ ມີລາຍໄດ້ເປັນກອບເປັນກຳ ຂໍອະໄພ ກໍຄືມີລາຍໄດ້ເປັນກອບເປັນກຳ ກໍຄືເຮົາເຫັນແຫຼະ ເຂົາເຈົ້າຂົນເຄື່ອງຂົນຂອງຂ້າມໄປຂາຍທີ່ຕະຫຼາດນັດໃນປະເທດໄທເນາະ ກໍຄືລາຍໄດ້ຈາກການຂາຍເຄື່ອງປ່າຂອງດົງ. ຊ່ວງນີ້ແຫຼະຫາໄດ້ ຍ້ອນວ່າຊ່ວງນີ້ມັນເປັນລະດູຝົນເນາະ ແລະກະເງິນທີ່ໄດ້ມາກໍຈະເປັນເງິນບາດຊະສ່ວນໃຫຍ່ ເນື່ອງຈາກວ່າໄປຂາຍໃນປະເທດໄທເນາະ ເຊິ່ງວ່າມັນດີເລີຍຊ່ວງນີ້ ເພາະວ່າເງິນບາດກຳລັງ ຊິວ່າ ຄົນລາວເອີ້ນວ່າເງິນບາດຂຶ້ນ ອັດຕາແລກປ່ຽນເງິນບາດກຳລັງຂຶ້ນເນາະ ເງິນກີບອ່ອນລົງນັ້ນເອງເນາະ ກໍຄືມັນດີເນາະ ທີ່ວ່າໄດ້ເງິນບາດມາ ອາດຈະໄດ້ເງິນກີບມາແດ່ເນາະ ເພາະວ່າຄົນລາວໄປພຸ້ນກໍຊື້ກັນເອງກໍມີເນາະ. ແລະ ຊ່ວງໜ້າຝົນເນາະ ເປັນຊ່ວງທີ່ເລັ່ງສ້າງລາຍໄດ້ເນາະ ເພາະວ່າເຄື່ອງຂອງມັນມີຫຼາຍເນາະ ເຄື່ອງທີ່ຈະເອົາໄປຂາຍມັນມີຫຼາຍ ແລ້ວກໍຫາໄດ້ເລື້ອຍໆ ຕາມທົ່ງໄຮ່ທົ່ງນາ ບໍ່ໄດ້ຊື້ ບໍ່ໄດ້ລົງທຶນຫຍັງ ກໍມີແຕ່ເອົາເຫື່ອແຮງໄປຫາມາ ແລ້ວກໍໄປຂາຍ ກໍຈະເຮັດໃຫ້ມີລາຍໄດ້ເປັນກອບເປັນກຳ. ຊ່ວງນີ້ກໍຈະກັກຕຸນລາຍໄດ້ໄວ້ເນາະ ສຳລັບເອົາໄວ້ໃຊ້ໃນຊ່ວງທີ່ມັນບໍ່ມີເຄື່ອງປ່າຂອງດົງໄປຂາຍແລ້ວເນາະ. ເຫັນພາບບັນຍາກາດທີ່ວ່າຄົນລາວຂ້າມໄປຂາຍເຄື່ອງ ກໍເປັນຕາເມື່ອຍນຳເຂົາຢູ່ ແຕ່ກໍເປັນຕາມ່ວນນຳກັນ ເພາະວ່າມັນໄປເປັນຂະບວນການເນາະ ກໍເລີຍວ່າມີຫຼາຍຄົນ ຕ່າງຄົນຕ່າງແບບແຂ່ງຂັນກັນໄປຂາຍເຄື່ອງ ວາງເຄື່ອງວາງຂອງເນາະ ຈັດສະຖານທີ່ຕ່າງໆ. ອັນນີ້ກໍເບິ່ງກໍຄືເມື່ອຍຢູ່ ແຕ່ວ່າພໍເຫັນເງິນທີ່ເປັນເງິນບາດມາກໍຮູ້ສຶກຊື່ນໃຈຂຶ້ນມາເນາະ ເຊິ່ງວ່າຫຼາຍຄົນກໍພະຍາຍາມເນາະ ທີ່ຈະຊອກຫາເຄື່ອງປ່າຂອງດົງໃຫ້ມັນໄດ້ຫຼາຍໆ ເວລາໄປແລ້ວມັນຈັ່ງຄຸ້ມຄ່າ. ຄັນວ່າເຄື່ອງໜ້ອຍດຽວ ບາງທີໄປມັນກໍບໍ່ຄຸ້ມຄ່າປານໃດເນາະ ແຕ່ກໍຕ້ອງ ຊິວ່າຈັ່ງໃດ ຄືແບບວ່າຕ້ອງຍອມຮັບວ່າມັນບໍ່ຄ່ອຍອັນນັ້ນປານໃດດອກ ການໄປຂາຍເຄື່ອງໃນປະເທດໄທ ກໍຄືມັນ ຊິວ່າຈັ່ງໃດ ເຄື່ອງປ່າຂອງດົງນີ້ມັນເນົ່າເສຍງ່າຍ. ຕົວຢ່າງພວກເຫັດພວກຫຍັງນີ້ ຄືຕະຫຼາດນັດມັນບໍ່ໄດ້ເປີດທຸກມື້ເນາະ ຕະຫຼາດນັດບໍ່ໄດ້ເປີດທຸກມື້ ກໍຄືຕ້ອງໄດ້ເກັບກັກຕຸນໄວ້ກ່ອນເນາະ ເກັບກັກຕຸນໄວ້ກ່ອນ. ຖ້າວ່າມັນເປັນພວກເຫັດພວກຫຍັງນີ້ກໍໜ້າຈະບໍ່ໄດ້ເນາະ ກໍຄືຕ້ອງວັນຕໍ່ວັນເນາະ. ຄັນວ່າຊິເອົາໄວ້ນີ້ ມັນເນົ່າງ່າຍ ພວກເຫັດພວກຫຍັງນີ້ນະ. ເວລາໄປພຸ້ນເນາະ ຂົນເຄື່ອງຂົນຂອງກໍເຮັດໃຫ້ມັນບອບມັນຊ້ຳ ເວລາໄປຂາຍກໍບໍ່ຄ່ອຍໄດ້ລາຄາດີປານໃດເນາະ. ແຕ່ກໍແອບອັນຕະລາຍຢູ່ ການໄປຂາຍເຄື່ອງຢູ່ໃນປະເທດໄທໃນປັດຈຸບັນ ກໍຄືນ້ຳຂອງມັນຂຶ້ນສູງຫຼາຍເນາະ. ໃນປັດຈຸບັນກໍຄືນ້ຳໄຫຼແຮງ ເພາະວ່າມັນເປັນລະດູຝົນເນາະ. ເວລາເຂົາເຈົ້າຂ້າມໄປຂາຍເຄື່ອງ ເຂົາບໍ່ໄດ້ໄປທາງສະພານ ບໍ່ໄດ້ໄປທາງຂົວເນາະ ເຂົາເຈົ້າຂ້າມໄປທາງເຮືອຫາງຍາວ ແລ້ວກໍໄປນຳກັນຫຼາຍຄົນ ບວກກັບເຄື່ອງອີລຸງຕຸງນັງບັກຫຼາຍໆຢ່າງເນາະ ມາຍຸມາຍະແບບນີ້ກໍສ່ຽງ. ຖ້າວ່າເຮືອລົ້ມ ເຮືອຈົມຈັ່ງຊີ້ ມັນກໍຍາກເນາະ. ເຊິ່ງວ່າແມ່ຄ້າສ່ວນໃຫຍ່ກໍຈະເປັນແຕ່ຜູ້ຍິງນັ້ນລະ ທີ່ວ່າໄປຂາຍເຄື່ອງຂາຍຂອງ ສະນັ້ນກໍແອບອັນຕະລາຍເນາະ. ອັນນີ້ກໍເປັນຫ່ວງໃນເລື່ອງຂອງຄວາມປອດໄພໃນສ່ວນນີ້. ແຕ່ຖ້າຜູ້ໃດເຂົາຢູ່ໃກ້ສະພານ ຫຼືວ່າຢູ່ໃກ້ຂົວ ເຂົາເຈົ້າກໍຈະຂ້າມຂົວ ແຕ່ວ່າສ່ວນໃຫຍ່ເນາະ ມັນບໍ່ໄດ້ຢູ່ໃກ້ຂົວດອກ ສ່ວນໃຫຍ່ກໍຈະຂ້າມເຮືອຫາງຍາວນີ້ແຫຼະ ເພາະວ່າຄົນທີ່ໄປຂາຍສ່ວນໃຫຍ່ແມ່ນຄົນທີ່ຢູ່ຕາມແຄມຂອງເນາະ. ສ່ວນໃຫຍ່ຢູ່ຕາມແຄມຂອງ ເຂົາຈຶ່ງຂ້າມໄປດ້ວຍເຮືອຫາງຍາວ ມັນໃກ້ກວ່າເນາະ. ແລະ ບັດນີ້ເຫັນບັນຍາກາດເນາະ ຕະຫຼາດແຕ່ລະບ່ອນນີ້ ເຊິ່ງເຮົາກໍມັກເບິ່ງເດ້ ພາບທີ່ວ່າເຂົາຖ່າຍຂຶ້ນມາຕາມໂຊຊຽວມີເດຍຕ່າງໆ ຕາມຢູທູບ ຫຼືວ່າໃນແຟນເພຈຕ່າງໆ ທີ່ວ່າເຂົາເຈົ້າຖ່າຍພາບບັນຍາກາດຂອງຕະຫຼາດ ຕະຫຼາດນັດໄທລາວຢູ່ແຄມຂອງ ໂດຍສະເພາະຕະຫຼາດນັດທ່າອຸເທນນີ້ ເຊິ່ງວ່າຄ່ອນຂ້າງທີ່ຈະເປັນຕະຫຼາດນັດໃຫຍ່ທີ່ຫຼາຍຄົນມັກຈະໄປຖ່າຍຄລິບຕ່າງໆ ໃນການຣີວິວສິນຄ້າທີ່ມາຈາກລາວ. ເຮົາເອງກໍມັກເບິ່ງເນາະ ເຂົາເຈົ້າຈະເປີດແບບວ່າອາທິດໜຶ່ງມື້ໜຶ່ງ ຫຼືວ່າສອງເທື່ອແບບນີ້ນະເນາະ ກໍຈະບໍ່ໄດ້ເປີດຫຼາຍເນາະ. ມັນເປັນບັນຍາກາດແບບບ້ານໆ ເຊິ່ງວ່າຂ້າພະເຈົ້າເອງກໍມັກໄປຍ່າງ ຂ້າພະເຈົ້ານີ້ມັກຍ່າງຕະຫຼາດນັດຫຼາຍກວ່າທີ່ຈະໄປຍ່າງຢູ່ຫ້າງເນາະ. ຫ້າງນີ້ແອເຢັນດີ ແຕ່ວ່າບໍ່ຄ່ອຍມັກປານໃດ ມັກຕະຫຼາດບ້ານໆ ແລ້ວກະຂອງກິນບ້ານໆຫຼາຍກວ່າເນາະ. ການກິນຂອງປ່າ ຫຼືວ່າຂອງທຳມະຊາດນີ້ ກໍຕ້ອງໄດ້ລະມັດລະວັງຄືກັນເນາະ ເພາະວ່າມັນກະມີຄວາມອັນຕະລາຍຢູ່. ຄືຂອງປ່ານີ້ມັນເກີດຕາມທຳມະຊາດ ເຮົາກໍບໍ່ໄດ້ຮູ້ດອກວ່າມັນເຕີບໂຕດ້ວຍອີ່ຫຍັງແດ່ ແລ້ວກະເກັບມາຈາກໃສແດ່ ແບບນີ້ເຮົາກໍຕ້ອງໄດ້ລະມັດລະວັງຫຼາຍຂຶ້ນ. ໂດຍສະເພາະພວກເຫັດມີໂອກາດທີ່ຈະເບື່ອໄດ້ງ່າຍ ເຖິງແມ່ນວ່າມັນຈະເປັນເຫັດທີ່ວ່າເຮົາເຄີຍກິນມາຕະຫຼອດ ເຫັດປວກ ເຫັດລະໂງກ ເຫັດຫຍັງຕ່າງໆ ເຮົາເຄີຍກິນມາຕະຫຼອດ ແຕ່ວ່າເນາະ ມັນຕ່າງທີ່ມາ ຕ່າງບ່ອນໄປເກັບມາວ່າຊີ້ນະ ມັນເຕີບໂຕໃນແຕ່ລະບ່ອນມັນບໍ່ຄືກັນ. ບາງບ່ອນມັນກະມີສານທີ່ເຮົາກິນບໍ່ໄດ້ ແບບນີ້ອາດຈະເຮັດໃຫ້ເປັນອັນຕະລາຍເນາະ ເຊິ່ງວ່າມັນມີໂອກາດໄດ້ ເຖິງແມ່ນວ່າເຫັດເຮົາຈະເຄີຍກິນກໍຕາມເນາະ ຕ້ອງໄດ້ລະມັດລະວັງ. ຊື້ເຫັດຈາກຕະຫຼາດນີ້ບໍ່ມີທາງເລີຍທີ່ຈະຮູ້ແຫຼ່ງທີ່ມາ ສະນັ້ນຕ້ອງເຊັກທຸກຄັ້ງກ່ອນທີ່ວ່າເຮົາຈະກິນ. ວິທີເຊັກກະພູມປັນຍາຊາວບ້ານເຮົາກະຄືຕົ້ມເຫັດໃສ່ເຂົ້າເນາະ ຕົ້ມເຫັດໃສ່ເຂົ້າ ແລ້ວກະຖ້າເຂົ້າມັນກາຍເປັນສີແດງ ຫຼືວ່າສີແບບມັນບໍ່ໜ້າກິນແບບນີ້ ກໍແນ່ນອນລະ ມັນກໍຈະເປັນເຫັດເບື່ອ ບໍ່ສາມາດທີ່ຈະກິນໄດ້. ແຕ່ຖ້າວ່າສີເຂົ້າຍັງປົກກະຕິເນາະ ຍັງຂາວຢູ່ແບບນີ້ ກໍສາມາດທີ່ຈະກິນໄດ້. ຫຼືບາງຄົນບອກວ່າໃຫ້ແກງໄປວັດເນາະ ຄັນວ່າຕື່ນເຊົ້າມາແລ້ວຍາພໍ່ຍັງຢູ່ແບບນີ້ ກໍກິນໄດ້. ອັນນັ້ນເວົ້າຫຍອກກັນເນາະ ແຕ່ຄວາມຈິງກໍຈະຕົ້ມໃສ່ເຂົ້ານີ້ແຫຼະ ຕົ້ມໃສ່ເຂົ້າແລ້ວກໍເຊັກເບິ່ງ ຖ້າວ່າເຂົ້າມັນປ່ຽນສີນີ້ ບໍ່ສາມາດທີ່ຈະກິນໄດ້ເນາະ. ເຖິງແມ່ນວ່າເຫັດເຮົາຈະເຄີຍກິນກໍຕ້ອງເຊັກເນາະ ເພາະວ່າມັນຕ່າງແຫຼ່ງທີ່ມາເນາະ ຕ້ອງໄດ້ເຊັກ ເພາະວ່າໃນລາວເຮົາປີນີ້ຄົນເບື່ອເຫັດແລ້ວກໍເສຍຊີວິດໄປແລ້ວນີ້ເກີນ 10 ຄົນແລ້ວເດ້ ເນາະ ກໍຖືວ່າຫຼາຍສຳລັບຜູ້ທີ່ວ່າເສຍຊີວິດຈາກການເບື່ອເຫັດ ເຊິ່ງວ່າຄົນເບື່ອເຫັດນີ້ເປັນຮ້ອຍແລ້ວ ແຕ່ວ່າຄົນເສຍຊີວິດນີ້ປະມານ 10 ລາຍເນາະ. ອັນນີ້ຖືວ່າປີນີ້ຄົນເສຍຊີວິດຈາກການເບື່ອເຫັດຫຼາຍສຳລັບໃນລາວ ໂດຍສະເພາະໃນແຂວງໄຊຍະບູລີ. ແລະຕໍ່ມາກໍຂໍໃຫ້ພີ່ນ້ອງໄທລາວເນາະ ຮັກສາວັດທະນະທຳຄ້າຂາຍຊາຍແດນແບບນີ້ຕະຫຼອດໄປນານໆເນາະ ເພາະວ່າມັນເປັນວິຖີຊີວິດທີ່ເຮົາເຮັດມາຕັ້ງແຕ່ອະດີດຈົນຮອດປັດຈຸບັນ ແລະກໍຢາກໃຫ້ມັນສືບຕໍ່ໄປເນາະ ຢາກໃຫ້ຮັກແພງກັນແບບນີ້ ໂດຍສະເພາະພີ່ນ້ອງທາງຝັ່ງລາວໃນເຂດໃຕ້ໆລົງໄປໜ້ອຍໜຶ່ງ ກໍຄືບໍລິຄຳໄຊ ຄຳມ່ວນແບບນີ້ ສ່ວນໃຫຍ່ມັກຈະຂ້າມໄປຂາຍສິນຄ້າໃນຝັ່ງໄທເນາະ ຢາກໃຫ້ຮັກສາວັດທະນະທຳແບບນີ້ໄວ້ນານໆເນາະ. ແລະຕອນນີ້ກໍເຮົາກໍມີສະພານຂ້າມກັນຫຼາຍຈຸດແລ້ວ ແລະລ່າສຸດທີ່ຈະເປີດກໍຄືຢູ່ບໍລິຄຳໄຊກັບບຶງການເນາະ ເຊິ່ງວ່າຈະເຮັດໃຫ້ຊາວບ້ານທີ່ຢູ່ໃນຂອບເຂດໄດ້ຮັບຄວາມສະດວກສະບາຍໃນການຂ້າມໄປຄ້າຂາຍເນາະ ເຊິ່ງວ່າມັນຈະປອດໄພກວ່າ ຖ້າວ່າເຮົາມາໃຊ້ສະພານ ຫຼືວ່າໃຊ້ຂົວເນາະ ດີກວ່າທີ່ເຮົາຈະຂີ່ເຮືອຫາງຍາວໄປ ໂດຍສະເພາະໃນລະດູຝົນນີ້ມັນຈະມີຄວາມອັນຕະລາຍ ເນື່ອງຈາກວ່ານ້ຳຂອງນີ້ມັນກະຄ່ອນຂ້າງທີ່ຈະໄຫຼແຮງ ເວລາເຮົາໄປນີ້ເຮົາໄປຫຼາຍຄົນ ແລ້ວກະເຄື່ອງຂອງມະຍຸມະຍະ ຖ້າວ່າມັນເກີດອຸບັດຕິເຫດຂຶ້ນມານີ້ ມັນຍາກທີ່ຈະຊ່ວຍເຫຼືອເນາະ. ສະນັ້ນ ຫັນມາໃຊ້ສະພານ ຫຼືວ່າຂົວນີ້ດີກວ່າ ປອດໄພທີ່ສຸດເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກຜະລິດຕະພັນດີພລັສຂອງເຮົາເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ ແລະກະເລື່ອງຂອງການດື່ມແອລກໍຮໍເປັນປະຈຳແບບນີ້ເນາະ ຈະສົ່ງຜົນເສຍຕໍ່ສຸຂະພາບ ທຸກທ່ານຮູ້ດີຢູ່ແລ້ວ. ການກິນດິບກະສົ່ງຜົນເສຍເລື່ອງຂອງຕັບ ເລື່ອງຂອງສຸຂະພາບທົ່ວໄປ ບໍ່ວ່າຈະພະຍາດໃບໄມ້ໃນຕັບ ສານຕັບ ໄວຣັສຕັບ ລ້ວນແລ້ວແຕ່ເປັນອັນຕະລາຍຕໍ່ສຸຂະພາບ ແລະຊີວິດ. ຕໍ່ມາກໍຄືເລື່ອງຂອງແອລກໍຮໍ ທຳລາຍເຊວຕັບໂດຍກົງເນາະ. ໂຕນີ້ເວລາແອລກໍຮໍມັນທຳລາຍເຊວຕັບເລື້ອຍໆ ກໍຈະເກີດເປັນກະດັນ ແລະກໍຈະເປັນພະຍາດຕັບແຂງໃນທີ່ສຸດ. ສະນັ້ນເນາະ ຖ້າວ່າບໍ່ຢາກເປັນພະຍາດຕັບແຂງ ຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນດ້ວຍຜະລິດຕະພັນດີພລັສຂອງເຮົາ ເພາະວ່າການປົກປ້ອງຕັບນີ້ງ່າຍກວ່າການປົວຕັບຢ່າງແນ່ນອນ. ແລະກະຂໍຝາກເນາະ ສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.